ຮັກແພງໝົດທຸກຄົນ. ໃນມື້ນີ້ພວກຫຼານທັງສອງຄົນໄດ້ຮັບໜ້າທີ່ເປັນພິທີກອນໃນງານວິທະຍາສາດທຳມະຊາດ ພາກຂອງການປະກວດໂຊລີເຊັກຂຶ້ນ ປະຈຳສົກຮຽນ 2023-2024. ໃຫ້ເກີດປະໂຫຍດຫຼາກຫຼາຍທີ່ສຸດ ເພື່ອຫຼຸດຜ່ອນໂລກຮ້ອນ. ໝາຍເລກ 2 ທຽນ ທິມ ແລະ ສົມຢາ ແຮງບັນດານໃຈມາຈາກ ມິສຢູນິເວີສລາວ 2023 ສາວເຕົ້າ ໄພມະນີ ລາດສະຫວັນເຮົາ. ໝາຍເລກ 6 ນາງທີ່ມີຊື່ວ່າ ນາງຟ້າ ເຊື້ອຂອງນ້ອງນາງເຊື້ອເປັນກະດາດສີຟ້າ. ແຮງບັນດານໃຈມາຈາກໜັງກາຕູນຄວາມລັບນາງຟ້າ. ອາລິສ ອິນ ວັນເດີແລນ. ອາລິສເປັນບຸກຄົນທີ່ກ້າຫານ, ສະຫຼວງສະຫຼາດ ແລະ ອົດທົນ, ເຊິ່ງນ້ອງໄດ້ເອົາມາເປັນແຮງບັນດານໃຈໃນການເຮັດຊຸດໃນຄັ້ງນີ້. ໄປ ຈະເປັນການຮັບຊົມການແຂ່ງຂັນລຽນແບບຂອງຊັ້ນ ມ.ປາຍ. ພ້ອມບໍ່? ເຊິ່ງມາໃນສະໂລແກນທີ່ວ່າ ຕ່ຳກວ່າຫ້ອງໜຶ່ງ ຈະບໍ່ຍອມກັບບ້ານ. ແລະ ຊຸດນ້ຳ ແຮງບັນດານໃຈມາຈາກຍິ່ງໃຫຍ່ມະຫັດສະຈັນ ຊຶ່ງຈັດເປັນດອກໄມ້ຂອງເຊື້ອພະວົງ ຖືເປັນຄວາມສຸພາບຮຽບຮ້ອຍ ແລະ ມີເຊິ່ງເປັນສິ່ງທີ່ປະຈັກຕາຂອງຜູ້ຊົມຕັ້ງແຕ່ແລກເຫັ ກຳມະ ເລີຍທີດຽວ. ເຮົາຈະຍັງມາລຸ້ນນຳກັນວ່າໃຜຈະໄດ້ລາງວັນຊະນະເລີດຂອງການແຂ່ງຂັນສຸລິນເລັກຄັ້ງນີ້. ເຮົາຈະໄດ້ລາງວັນເປັນສາຍສະພາຍ ແລະ ເງິນລາງວັນເລັກໆນ້ອຍໆ ໃຫ້ນ້ອງໆໄປເປັນທຶນການສຶກສາ. ບໍ່ທຳມະດາເລີຍຄູ່ນີ້. ມໍປາຍກຽມເດີ ມໍປາຍເດີ ຄູເດີ ມໍປາຍ ແລະ ໝາຍເລກ ແລະ ຄູ່ຕໍ່ໄປ ໝາຍເລກ 12 ນັນທະໄຊ. ໂອ້ຍ ອີ່ຫຼີ ຖືວ່າສອງຄູ່ນີ້ຈະໄດ້ຈັບມືກັນ. ຖືກໃຈຄະນະກຳມະການ. ໃຜຢາກໄດ້ຜັກບົ້ງຕິດຕໍ່ຊື້ນຳພໍ່ຄ້າໄດ້ເດີ. ໝາຍເລກ 20 ນາງ ຢາຍໄນ ຫ້ອງ ມ.7/1 ແລະ ໝາຍເລກ 22 ນາງ ເມກ ຫ້ອງ ມ.7/2. ໝາຍເລກ 13 ເບີ 3 ມ.4/1. ຂໍເຊີນທ່ານອາຈານ ຈັນສະໝອນ ປະເສີດໄຊ. ຖືວ່ານ້ອງໆເຮັດເຕັມທີ່ ແລະ ເກັ່ງທີ່ສຸດແລ້ວ ທີ່ໄດ້ເຂົ້າຮອບ. ຈຳປີນີ້ເຮົາບໍ່ໄດ້ ເຮົາຍັງມີປີໜ້າ. ຮຽນເຊີນອາຈານ ລົງມາລາ ເນາະ ຂຶ້ນມອບລາງວັນໃຫ້ຮອງຊະນະເລີດອັນດັບໜຶ່ງ. ຂໍສຽງຕົບມືຊົມເຊີຍ. ໝາຍເລກທີໜຶ່ງ ທີ່ໄດ້ເຂົ້າຮອບຫ້າຄົນສຸດທ້າຍໄດ້ແກ່ ຄູ່ທີໜຶ່ງ ท็ອບ 5 ໄດ້ແກ່ ໝາຍເລກ 16 ນາງ ມະນິດາ. ຄູ່ທີສອງຂອງ ท็ອບ 5 ໄດ້ແກ່ໝາຍເລກ ສາມ ຄົນທີໜຶ່ງໄດ້ແກ່ໝາຍເລກ 18 ທ້າວບຸນຫຼົງ ຂຸນສະທອນ ແລະ ຜູ້ທີ່ໄດ້ເຂົ້າຮອບທັງສາມ ຜູ້ທີສອງໄດ້ແກ່ໝາຍເລກ ໂອ້ ພິທີກອນກໍຕື່ນເຕັ້ນຄືກັນເນາະ. ຜູ້ທີສອງຂອງຮອບສາມໄດ້ແກ່ ໝາຍເລກ 20 ນາງດາວລາວ ຫ້ອງ 7/1. ຜູ້ທີ່ໄດ້ເຂົ້າຮອບຜູ້ທີສາມ ຫຼືວ່າຜູ້ສຸດທ້າຍໄດ້ແກ່ໝາຍເລກໃດ? ໝາຍເລກໃດ? ແມ່ນແລ້ວ ໝາຍເລກ 17 ນາງສຸດາລັດ ຫ້ອງ 6/1. ແລະ ນີ້ຄືຜູ້ທີ່ໄດ້ເຂົ້າຮອບສາມຄົນສຸດທ້າຍຂອງຊັ້ນ ມ.ປາຍ. ຕໍ່ໄປຈະເປັນການປະກາດຮອງຊະນະເລີດອັນດັບສອງ ກໍຄືທີສາມ. ຜູ້ທີ່ໄດ້ຮອງຊະນະເລີດອັນດັບສອງໄດ້ແກ່ໝາຍເລກໃດ? ເລກໃດ? ໝາຍເລກ 18 ທ້າວບຸນຫຼົງ ຂຸນສະທອນ ໄດ້ຮອງຊະນະເລີດອັນດັບທີສອງ ຫຼືວ່າ ຫົວນ້ອງໃຫຍ່ ຈະໄດ້ລາງວັນຊະນະເລີດ. ຄົນທີ່ໄດ້ລາງວັນຊະນະເລີດອັນດັບໜຶ່ງຂອງຊັ້ນ ມ.ປາຍ ໄດ້ແກ່ໝາຍເລກ ກອງເຊຍ ຟ້າວວິເວກ ໝາຍເລກໃດ? ຊັ້ນ ມ.ປາຍ ໄດ້ແກ່ໝາຍເລກ 17. ໂອ້ ແລະ ນາງກາໄນ ຫ້ອງ ມ. 7/1 ໄດ້ຮັບລາງວັນຮອງຊະນະເລີດ ຫຼືວ່າທີສອງ. ເຢ້ ແລະ ນີ້ຄືໂສມໜ້າ